ເຮົາຕ້ອງອອກສຽງແບບ ອອກຈີນໆໃຫ້ແດ່. ເອົ້າ ມື້ນີ້ກໍເວົ້າກັບຈີນແລ້ວໄດ໋ ຕີລາວ ແຕ່ວ່າເຮົາຕ້ອງແບບວ່າອອກແບບໄທໆ ໄຮຕີລາວ. ບໍ່ຮູ້ຄົນໄທຮ້ອງຈັ່ງໃດ ຄົນໄທຮ້ອງໄຮຕີລາວຈັ່ງໃດວະ? ແຕ່ວ່າຄັນວ່າຢູ່ຈີນເຂົາຈະເອີ້ນວ່າໄຮຕີລາວ. ໂອເຄເນາະ ເຮົາຊິໄປກິນໄຮຕີລາວ ຫຼື ໄຮຕີລາວ ຫຼືວ່າອີ່ຫຍັງກໍຊ່າງເນາະ ທີ່ວ່າຕອນນີ້ມັນມາເປີດຢູ່ກຸງເທບ ແລ້ວເຮົາຊິໄປກິນກັນ. ເຂົາເຈົ້າວ່າຄິວມັນຍາວເຫຼືອເກີນ ເຊິ່ງວ່າໄຮຕີລາວເນາະ originally ກະແມ່ນຂອງຈີນນັ້ນເອງ ຈັກຊື່. ຫຼືວ່າທາງຍ່າງທາງນີ້ຫວາ? ໄປຖາມຍາມເລີຍປະ. ເຮົາກໍບໍ່ຮູ້ ເພາະເຮົາຫາກໍເຄີຍມາຄັ້ງແລກ ທີ່ວ່າມັນຢູ່ເຊັນທຣັນເວີ ຢູ່ກຸງເທບ ເຂົາເຈົ້າຄິວເປັນຮອດ 6 ຊົ່ວໂມງ 7 ຊົ່ວໂມງ ເຊິ່ງວ່າຢູ່ຈີນມັນກໍບໍ່ໄດ້ດົນປານນັ້ນ ປະມານ 3-4 ຊົ່ວໂມງ ແຕ່ຢູ່ນີ້ມັນດົນເຫຼືອເກີນ. ດຽວເຮົາໄປຊິມເບິ່ງວ່າມັນຈະເປັນຈັ່ງໃດ. ມັນປິດຈັກໂມງປິງ ຕາມທີ່ເບິ່ງວ່າ ສາມ ສາມ ມື້ນີ້ປິງ 3 ໂມງເຊົ້າ ປິງຊິມາເວົ້າສຳນຽງເມືອງຫຼວງ ມາຟັງກັນເບິ່ງວ່າປິງເວົ້າຄືບໍ່. ຊັ້ນໃດ? ຊັ້ນ 7. ເອີ ໝໍ້ໄຟຟ້າ ເອີ ໝໍ້ໄຟຟ້າ ໝໍ້ໄຟໄຮຕີລາວ ແປວ່າສະຫວັນຊັ້ນ 7 ໄຮຕີລາວມັນຢູ່ຊັ້ນ 7 ຊັ້ນ 7 ຊື່ໆ ບໍ່ແມ່ນສະຫວັນຊັ້ນ 7 ເພາະວ່າໄຮຕີລາວມັນແຊບ ເຂົາເຈົ້າຈຶ່ງໃສ່ຊັ້ນ 7. ໂອເຄ ປິງແປຄວາມໝາຍໃຫ້ແດ່ ໄຮຕີລາວນີ້ແມ່ນຫຍັງ? ໂອ້ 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 ການຂຸດການຄົ້ນຢູ່ໃຕ້ທະເລ. ເອີ ຄົ້ນຫຍັງ? ຄົ້ນຄືແບບ ຄືແບບ ຄືແບບຕັກຂຶ້ນມາ ຈົກຂຶ້ນມາ ຈະມີຄຳວ່າໄຮຕີລາວເຈິນ ງົມເຂັມໃນມະຫາສະໝຸດ. ບໍ່ແມ່ນງົມເຈິນເນາະ. ນັ່ງຖ້າເນາະ ບ່ອນນີ້ກໍຈະເປັນຂອງກິນຟຣີ ມັນມີຮອດປາຕອກປາຕີ້ພ້ອມ ມີລົດໂປ້ນເຮົາ ໄອສະຄອກ ໄອສະຄຣີມ ກໍຄືນັ່ງຢູ່ນີ້ເນາະ ກໍຈະໄດ້ກິນຟຣີ. ຄັນວ່າຄິວມັນຍາວຫຼາຍກະກັບບ້ານກ່ອນເລີຍ ກິນແລ້ວແລ້ວກໍກັບບ້ານໄດ້ເນາະ ບໍ່ເປັນຫຍັງ. ຄືຖ້າ 11 ໂມງນະຈ້າ ຕອນນີ້. ຄ່າຕົວແພງເດ້ ຕ້ອງມາເຈີຢູ່ກຸງເທບເວີຍນ້ອງ. ອັນນີ້ກໍຈະເປັນແບບເມນູ ເຊິ່ງວ່າເຮົາສາມາດເລືອກໄດ້ສີ່ຊຸດ. ຂໍເປັນພາສາຈີນ ບໍ່ລຶ້ງ ບໍ່ລຶ້ງ. ມັນຖືກກວ່າຢູ່ຈີນແທ້ເດ້. ແມ່ນຫວາ? 90 ບາດ ມຶງແມ່ນ. ຖືກກວ່າຢູ່ຈີນຫຼາຍຫວາ? ເອີ ຖືກຫຼາຍ. 12 ໂມງ ພວກກຽດ ກໍຄືໄຮຕີລາວຢູ່ພີ້ແມ່ນຖືກກວ່າຢູ່ສິງກະໂປສອງເທົ່າ ແລ້ວກໍຖືກກວ່າຢູ່ຈີນຫຼາຍຕື່ມ. ຄືໄຮຕີລາວເນາະ ການບໍລິການເຂົາເຈົ້າຈະແມ່ນແບບ ເຂົາເຈົ້າຂາຍບໍລິການລ້ວນໆເລີຍ ກໍຄືວ່າບໍລິການດີ ກໍຈະມີແບບເອົາພວກແບບຜ້າກັນເປື້ອນອັນນີ້ອັນນັ້ນມາໃຫ້ ມີຂະໜົມເອົາກັບບ້ານໄດ້ຟຣີ. ຈະມີໂຊເຂົ້າຣາສເບີຣີ ນັ້ນນີ້ ຕຳບັກຫຸ່ງ ແຈ່ວຈີນນານາຊະນິດ. ຕັ້ງແຕ່ແຈ່ວຫອຍ ເຂົາບອກວ່າຕ້ອງກິນອັນນີ້ກ່ອນຮອງທ້ອງເນາະ ຈະໄດ້ບໍ່ເຈັບກະເພາະ. ດຽວຊິມາບອກປະຫວັດຂອງຮ້ານນີ້ໜ້ອຍໜຶ່ງ ເຖິງວ່າສຽງມັນຈະແຮງກໍຕາມເນາະ. ເຈົ້າຂອງຂອງໄຮຕີລາວ ກໍຄືລາວ ທີ່ວ່າລາວເປັນເສດຖີຕອນນີ້ ແຕ່ກີ້ກະເປັນພະນັກງານໂຮງງານເດີທຸກຄົນ. ອັນນີ້ນະ ແມ່ນສິ່ງທີ່ບໍ່ຮູ້ວ່າຜູ້ໃດບອກວ່າ ແຕ່ວ່າຈື່ມາວ່າລາວແມ່ນເຈົ້າ ລາວກໍແບບເຮັດວຽກຢູ່ໂຮງງານປົກກະຕິ ແລ້ວກໍກິນເຂົ້າແຕ່ຢູ່ໂຮງງານ. ລາວຫັ້ນເປັນຄົນຊື່ຊວນນີ້ແຫຼະ ແລ້ວກໍລາວມາເປີດຮ້ານຊິມຈຸ່ມນ້ອຍໆ ທີ່ວ່າຢູ່ແຖວຊື່ຊວນນັ້ນ ລາວກໍເປີດຮ້ານເນາະ. ເວລາລາວເປີດຮ້ານ ລາວຈະບໍລິການເລື່ອງແບບປະມານວ່າ ຄັນຄົນມາແລ້ວ ລາວຈະເອົາກະເປົາໄປມ້ຽນ ເອົານັ້ນເອົານີ້ໄປມ້ຽນ ແລ້ວໃຫ້ເຂົາເຈົ້າກິນແບບມີຄວາມສຸກ ເພາະວ່າລາວຮູ້ສຶກວ່າ ຕອນທີ່ລາວໄປກິນເຂົ້າຢູ່ຮ້ານອາຫານຫັ້ນນະ ລາວບໍ່ໄດ້ບໍລິການທີ່ດີ ລາວກໍເລີຍຮູ້ສຶກວ່າລາວອີມາເປີດຮ້ານ ແລ້ວລາວເປີດຮ້ານ ລາວຈະຕ້ອງໃຫ້ແບບລູກຄ້າຮູ້ສຶກວ່າລູກຄ້າຄືພະເຈົ້ານັ້ນເອງເນາະ. ແລ້ວຫຼັງຈາກນັ້ນລາວກໍເລີຍວ່າແບບ ເອີ ລາວກໍເປີດຮ້ານນ້ອຍໆ ແລ້ວກໍແບບເກັບກະເປົາມ້ຽນນັ້ນມ້ຽນນີ້ໃຫ້ເຂົາເຈົ້າຮູ້ສຶກຄືຢູ່ບ້ານ. ຫຼັງຈາກນັ້ນກໍແບບຂະຫຍາຍ ຂະຫຍາຍ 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 ແລ້ວກໍເຂົາເຈົ້າຂາຍບໍລິການ ເວົ້າງ່າຍໆ ບໍ່ແມ່ນຂາຍບໍລິການ ແບບຂາຍບໍລິການ ບໍລິການ ເອີ ເພີ່ມການ ເພີ່ມການ ເຂົາເຈົ້າຂາຍການບໍລິການ ບໍ່ແມ່ນຂາຍບໍລິການເນາະ ແຕ່ວ່າເຂົາເຈົ້າແມ່ນເນັ້ນເລື່ອງເຊີວິດເປັນຫຼັກ. ອາຫານເຂົາເຈົ້າກໍບໍ່ໄດ້ແມ່ນແຊບທີ່ສຸດດອກ ແຕ່ວ່າເຂົາເຈົ້າໃຫ້ບໍລິການທີ່ໂຄດດີ ແລ້ວເຮົາກໍເລີຍຮູ້ສຶກວ່າ ເອີ ມັນແຊບ ປະມານນັ້ນ. ດຽວເຮົາມາລອງໄຂ່ກ່ອນເລີຍ. ເຮົາຊິມາລອງວ່າ ດຽວວ່າໄຂ່ໜ່ວຍນີ້ຊິແຕກບໍ່ ຫຼືບໍ່ແຕກ ໂດຍການທີ່ປິງຊິພາບີບ ບີບ ແຕ່ບໍ່ເອົານິ້ວໂປ້ບີບ. ປິງວ່າຫຍັງເກາະ ແຕກບໍ່ແຕກ? ບໍ່ແຕກ. ແຕກ. ມັນເສັ້ນເລືອດຂ້ອຍ ວ່າຂ້ອຍເສັ້ນເລືອດຂຶ້ນມາໄດ້ນະ. ເອີ ເສັ້ນເລືອດຈະຂຶ້ນ ແລ້ວຈະບໍ່ຫາຍເລີຍ. ເຫັນໄໝ ຄັນມັນແຕກມັນຈະຕົກ. ເອີ ແຕ ເປັນຫຍັງມັນຄືບໍ່ແຕກ? ເພາະວ່າແຮງເຮົາບີບເນາະ ມັນສອງເບື້ອງ ຈາກເບື້ອງນີ້ເຂົ້າໄປ ເບື້ອງນີ້ເຂົ້າໄປ ມັນເລີຍບໍ່ແຕກ. ແຕ່ຖ້າບາງຄົນໃສ່ແຮງບ່ອນນີ້ໄດ້ ມັນແຕກແທ້ ເພາະວ່າຕົວນີ້ບໍ່ມີບ່ອນຮອງ ບໍ່ມີບ່ອນຮອງ. ແຕ່ຖ້າແບບຈັ່ງຊີ້ ຈັ່ງໃດກໍບໍ່ແຕກ ເພາະວ່າແຮງມັນຕຳກັນ ຄ້າຍໆວ່າເບື້ອງນີ້ກໍມາ ເບື້ອງນີ້ກໍມາ ແລ້ວມັນກໍຕຳກັນ ແລ້ວກໍເປັນສູນ. ແຊບບໍ່? ເຮົາບໍ່ແມ່ນມາກິນໄຫຕີລາວທຳມະດາ ເຮົາມາກິນກັບເອັກສເປີດເລື່ອງໄຫຕີລາວ. ຊີ້ນໝູບົດ ແລ້ວກໍເອົາຫອມ. ປົກກະຕິມັນຕ້ອງໃສ່ເຊເລີຣີນຳ ແຕ່ຢູ່ນີ້ມັນບໍ່ມີເຊເລີຣີ. ແຕ່ວ່າເຮົາກໍພໍກິນມັນໄດ້ແຫຼະ ແຕ່ວ່າບາງຄົນກໍບໍ່ມັກເຊເລີຣີ ຄືພິງບໍ່ມັກເຊເລີຣີ ພິງໄວ້ກິນຈັ່ງຊີ້. ນີ້ລາວໃສ່ນ້ຳແກງນັ້ນ ແກງໝາກເລັ່ນ. ອໍ ແລ້ວກໍເປັນຊຸບຊີ້ນໝູຊີ້ລະ. ແມ່ນ ຊຸບຊີ້ນໝູໝາກເລັ່ນ. ດຽວເຮົາມາຊີມເບິ່ງ. ຕອນນີ້ກະແມ່ນເວລາ 2 ໂມງ 12 ແລ້ວ ເຮົາກະກິນລຽບຮ້ອຍແລ້ວ ບໍ່ມີຫຍັງເນາະ ບໍລິການກະດີຄືທຸກໆບ່ອນ. ດຽວມື້ນີ້ກະຊິລາກັນໄປຕັ້ງແຕ່ສ່ຳນີ້ກ່ອນ ແລ້ວກະເຈີກັນວິດີໂອໜ້າ. ຫວັງວ່າທຸກຄົນກະຊິມັກກັນເນາະ ຮ້ານກະໂອເຄ ໂດຍລວມກະມາລອງຊີມເບິ່ງ. ບາຍບາຍ.